ສະບາຍດີທຸກຄົນ, ມື້ນີ້ບ່າວລາມມີເມນູແກງໜໍ່ໄມ້ ແລ້ວກະເຂົ້າໜຽວເນາະ ມາກິນຫຼັງເລີກງານນີ້ເນາະ. ນີ້ ເຫັນບໍ່? ນີ້ ຢູ່ປະເທດໄທກໍມີແກງໜໍ່ໄມ້ເດີ ແຕ່ວ່າລົດຊາດນີ້ມັນຊິຄືຢູ່ແກງໜໍ່ໄມ້ຢູ່ບ້ານເຮົາຫຼືບໍ່ເນາະທຸກຄົນ. ມາ ມາກິນເຂົ້ານຳກັນ. ມາ ບ່າວລາມກິນເຂົ້າ. ໂອ້ຍ ກິນ ກິນ ແຮງຫິວນີ້ ເຂົ້າຫ້ອງບໍ່ໄດ້. ມາ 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 ພີ່ນ້ອງ ກິນເຂົ້ານຳກັນບາດນີ້. ມັນຊິແຊບຢູ່ບໍ່ແກງໜໍ່ໄມ້ນີ້? ເບິ່ງຊົງບໍ່ຄືດອກ ແກງໜໍ່ໄມ້ຫາດໃຫຍ່ນີ້. ບໍ່ແຊບກໍລອງກິນລອງເບິ່ງ. ຈຸ່ມນີ້ແຫຼະເນາະ. ມາ ມາ ທຸກຄົນ ກິນເຂົ້ານຳກັນ. ຂໍອະນຸຍາດຊີມເດີ. ບ່າວອຳມັກຊິເຫັນພີ່ນ້ອງຄົນໄທເນາະ ກ່ອນຊິເປັນທະຫານ ຊິມີແບບຈັບໃບດຳໃບແດງ ຫຼືໃນນາມທີ່ແບບວ່າທະຫານເກນຫັ້ນນະທຸກຄົນ. ເປັນຫຍັງຄົນໄທຄືບໍ່ຢາກເປັນທະຫານທຸກຄົນ? ຢາກຈັ່ງໆໜ້ອຍໜຶ່ງເນາະ ແຕ່ກໍໂອເຄຢູ່. ເງິນເດືອນກໍຕ້ອງດີແນ່ນອນ ຢ່າງຕ່ຳນີ້ກໍ 20,000 ຂຶ້ນແລ້ວບັດ ຂ້ອຍວ່າເດີ. ທຸກຄົນເຊື່ອບໍ່ວ່າຢູ່ບ້ານບ່າວອຳນະຊິໄດ້ເປັນທະຫານ? ມີເຫັດນາງຟ້າ ແລ້ວກໍມີໝາກອຶນຳ ຫຼືວ່າຟັກທອງ. ແຕ່ວ່າຊິຈ້າງເຂົາເປັນແສນບາດ 200,000 ບາດນັ້ນທຸກຄົນ. ໜຶ່ງໃນນັ້ນບ່າວອຳກໍເຄີຍທີ່ແບບວ່າຈ້າງເຂົາໄປເປັນທະຫານນະ ຄືຕອນນັ້ນນະ ເຂົາຖາມເທົ່າໃດ 120,000 ເຂົາຢາກໄດ້ນຳບ່າວອຳ ເນື່ອງຈາກວ່າຄອບຄົວບ່າວອຳເປັນຄອບຄົວທີ່ທຸກຍາກ. ຫາກໍເລີກວຽກເລີກງານພີ່ນ້ອງເອີຍ. ບ່າວອຳກໍເລີຍເຊົາ ແລ້ວກໍເລີຍໄດ້ອອກໄປເຮັດວຽກເອກະຊົນ. ແລ້ວກະຄົນລາວສ່ວນຫຼາຍເນາະ ນະ ປັດຈຸບັນນີ້ທີ່ເຂົາເປັນທະຫານນະ ໄດ້ຈ້າງເຂົາ ເພາະວ່າຢູ່ລາວຫັ້ນບໍ່ມີທະຫານເກນ ຢູ່ລາວນະ ເຂົາຊິເອີ້ນວ່າທະຫານພັນທະ.